ສະບາຍດີພໍ່ແມ່ພີ່ນ້ອງ ຕອນແລງໆ ຕອນຫົວຄ່ຳ ຕອນແລງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງມາຫານ້ອງລອຍຄືເກົ່າເດີ ພໍ່ແມ່ພີ່ນ້ອງ ລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ຊິມາເບິ່ງສວນນ້ອງລອຍ ມື້ວານນີ້ເຫັນເພິ່ນປູກແລ້ວ ປາດ ໂຕເປັນຂຸມໝົດແລ້ວ ພໍ່ແມ່ພີ່ນ້ອງ. ໂອ້ ເມື່ອກີ້ບ່າວນົງຊື້ຫົວຫອມມາພັດລືມເອົາມາໃຫ້ ພໍ່ແມ່ພີ່ນ້ອງ. ໜ້າຈະມື້ອື່ນພຸ້ນແຫຼະ ຊື້ຫົວຫອມມາຖົງໜຶ່ງ ປະມານ 20 ບາດນີ້ແຫຼະ ພໍ່ແມ່ພີ່ນ້ອງ ຊື້ມາໃຫ້ເພິ່ນ ລືມຖືມາ ຈັກຜູ້ໃດເອົາລົງຈາກລົດ ກໍຊິໃຫ້ເພິ່ນປູກນີ້ແຫຼະ ເພິ່ນຄິດວ່າມັນໃກ້ສຸດແລ້ວ. ແລ້ວກະນ້ຳໂຕນີ້ ພໍ່ແມ່ພີ່ນ້ອງ ກະມີພໍ່ເພິ່ນຢາກໃຫ້ສ້ອມໃຫ້ ຢາກໃຫ້ແປງແບບເປັນຄັນໂຍກ ເພິ່ນຢາກໃຫ້ແປງເປັນຄັນໂຍກ ພໍ່ແມ່ພີ່ນ້ອງ ກໍບໍ່ຮູ້ວ່າເຂົາໃຊ້ກັນຈັ່ງໃດ ຄັນໂຍກ ກໍຕ້ອງໄດ້ຕໍ່ໂຕນີ້ເດ້ ພໍ່ແມ່ພີ່ນ້ອງ ຕໍ່ໂຕນີ້ ຕັດເນາະ ຕັດໂຕນີ້ ຕັດແລ້ວເຮົາກໍລົນໄຟ ເອົານັອດໃສ່ກ່ອນເນາະ ເອົານັອດໃສ່ກ່ອນ ເອີ້ນວ່າຫົວກ່ຽວ ເອົາຫົວກ່ຽວໃສ່ກ່ອນ ແລ້ວຄ່ອຍລົນໄຟ ແລ້ວກໍລັດ ເອົາຢາງລໍ້ລົດລັດໃຫ້ມັນແໜ້ນໆ ລົນໄຟໃຫ້ມັນອ່ອນ ແລ້ວກໍລັດ ເພື່ອໃຫ້ມັນຍຶດກັບນັອດ ນັອດເຮົາກໍຕ້ອງຫັນກ່ຽວໃສ່ເນາະ ພໍ່ແມ່ພີ່ນ້ອງ ຫຼືມັດອີ່ຫຍັງໃສ່ ມັດເຫຼັກໃສ່ ແລ້ວກໍປ້ອນລົງ ເພື່ອໃຫ້ມັນເປັນກະຕຸດກະຕິດ ເພື່ອໃຫ້ມັນຍຶດໄວ້ເນາະ. ແຕ່ວ່າ ແລ້ວກະເຮົາກະຄ່ອຍເອົາເຫຼັກໃສ່ ເອົາຫົວນັອດໃສ່ ຫົວກ່ຽວໃສ່ປຶບ ແລ້ວກະເອົາໄມ້ໃສ່ ແຕ່ໂຕນີ້ແຫຼະ ພໍ່ແມ່ພີ່ນ້ອງ ໂຕນີ້ເພິ່ນຈັ່ງໃດລະ ເພິ່ນເທປູນໃສ່ລະ ບໍ່ຮູ້ວ່າຊິແກ້ໄຂຈັ່ງໃດ. ພໍ່ແມ່ພີ່ນ້ອງລອງສະແດງຄວາມຄິດເຫັນເບິ່ງ ພໍ່ແມ່ພີ່ນ້ອງ ແບບຊິໃສ່ແບບໄມ້ຄັນໂຍກນະ ໄມ້ເພິ່ນໂຍກເອົາ ບໍ່ໃຫ້ເພິ່ນສູບແບບນີ້ ໄມ້ໃສ່ນີ້ບໍ່ ໃສ່ເສົາສອງເສົາເນາະ ເສົາດຽວ ພໍ່ແມ່ພີ່ນ້ອງ ຕ້ອງໃສ່ເສົາດຽວ ເສົາດຽວແລ້ວເຮັດເປັນງ່າມເນາະ ເປັນງ່າມແບບນີ້ ແລ້ວກໍເອົາໄມ້ກາຍໃສ່ ແລ້ວກໍເອົານັອດຍຶດນະ. ແຕ່ວ່າຄັນຊິເຮັດເສົາດຽວໄດ້ກໍຕ້ອງ ໂຕນີ້ກໍຕ້ອງເຈາະ ພໍ່ແມ່ພີ່ນ້ອງ ຕ້ອງເຈາະ ກໍຖືວ່າໜາເຕີບຢູ່ເດ້. ກໍຕ້ອງເຈາະ ເພາະວ່າຄັນບໍ່ເຈາະມັນຝັງບໍ່ໄດ້ເນາະ ພໍ່ແມ່ພີ່ນ້ອງ ແມ່ນບໍ່? ມັນຝັງບໍ່ໄດ້ ເພາະວ່າມັນຕ້ອງເຮັດເສົາໃຫຍ່ເຕີບ ພໍ່ແມ່ພີ່ນ້ອງ. ເສົາກໍຊິປະມານນີ້ແຫຼະ ສ່ຳຕົ້ນຂານີ້ ພໍ່ແມ່ພີ່ນ້ອງ ເສົາສ່ຳນີ້ແຫຼະ ເຮົາກະຕັດໃຫ້ມັນພໍດີ ແລ້ວເຮົາກໍຝັງ ຝັງແລ້ວເຮົາກະບາກເປັນບາກວ່າຊັ້ນເຖາະ ເປັນບາກ ຫຼືບໍ່ເປັນເສົາກໍໄດ້ ພໍ່ແມ່ພີ່ນ້ອງ ໄມ້ເປັນໄມ້ສີ່ແປດກໍໄດ້ ໄມ້ໃຫຍ່ໆແດ່ ຝັງຍຶດໂຕນີ້ເນາະ. ເອົາ ພໍ່ແມ່ພີ່ນ້ອງຄິດວ່າຈັ່ງໃດ ຄັນແບບວ່າ ຄັນບໍ່ເຈາະຂຸມຫັ້ນນະ ຄັນບໍ່ຝັງນີ້ ຄິດວ່າຊິເຮັດຈັ່ງໃດດີ? ກໍຊິເບິ່ງຫຼາຍໆຮູບແບບ ພໍ່ແມ່ພີ່ນ້ອງ ຄັນແບບບໍ່ຝັງ ຫຼືຊິຍຶດສອງຂ້າງ ຍຶດໂຕນີ້ບໍ່ ເອົາໄມ້ຕອກໃສ່ປຶບ ປຶບ ທາງເທິງອີກປຶບ ປຶບ ແລ້ວເຮົາກໍຕອກໄມ້ໃສ່ປັບ ເອົາເສົາຕອກໃສ່ປັບເລີຍ. ຕ້ອງເປັນແບບນັ້ນເອງ ພໍ່ແມ່ພີ່ນ້ອງເນາະ ກະຊິດີຢູ່ ພໍ່ແມ່ພີ່ນ້ອງ. ຄັນເຮັດແບບນັ້ນກະຊິລອງປຶກສາອ້າຍເກິ່ງເພິ່ນ ເພາະເພິ່ນກໍຢາກໃຫ້ເຮັດໃຫ້. ບ່າວນົງກໍຊິມາຊ່ອຍເພິ່ນ ແຕ່ວ່າບ່າວນົງກໍຊິມາແນະນຳເພິ່ນກ່ອນ. ອັນນີ້ຄືຄວາມຕັ້ງໃຈຂອງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ທີ່ຢາກໃຫ້ເຮັດໃຫ້ເພື່ອຄວາມສະບາຍຂອງນ້ອງລອຍ ໄປພີ່ນ້ອງ ຢາກໃຫ້ເພິ່ນໂຍກສະບາຍ ມັນເປັນແບບຄັນໂຍກໄປພີ່ນ້ອງ ຄັນໂຍກເອົາ ຄັນໂຍກໂຕນີ້ກໍຕ້ອງເອົາອອກໄປພີ່ນ້ອງ ຄານໂຕນີ້ເນາະ ກໍຕ້ອງເອົາອອກ ເພາະວ່າມັນຕ້ອງຢືນຊ່ວງນີ້ແຫຼະ ນີ້ມັນຕ້ອງຢືນຊ່ວງນີ້ ຢືນຊ່ວງນີ້ກໍໂຍກໄປພີ່ນ້ອງ. ໂຕ ຮັລໂຫຼ ສະບາຍດີ. ສະບາຍດີ. ໂດຍ ສະບາຍດີ ເຮັດຫຍັງຢູ່? ໄຄແນ່ແລ້ວບໍ່ບຸນມີ ວັດ? ໄຄແນ່ແລ້ວບໍ່? ຢ່າ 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 ເພິ່ນຢາກຫຼິ້ນນຳ ເພິ່ນນະ ມາຫຼິ້ນນຳກໍຫຼິ້ນ ເອົາມາ ສະບາຍດີບໍ່? ສະບາຍດີເນາະ ແຕ່ວ່າລາວຍັງເປັນຫວັດບໍ່? ແມ່ນ. ຍັງເປັນຫວັດຢູ່. ຄືວັນເພັງສອງພຸ້ນ. ບຸນເພັງແລ້ວກໍຍັງເປັນບໍ່? ບໍ່. ບຸນເພັງເຊົາແລ້ວ. ເຊົາ. ອໍ ບໍ່ ຄັນເປັນຊິຊື້ຢາໃຫ້ ຄັນບໍ່ຍັງອັນນັ້ນກະ ເຈົ້າເດຊັ້ນ? ວ່າຍັງເຈັບຄໍ ຍັງໄອຢູ່. ໂອ້ ເພິ່ນຍັງໄອຢູ່ເນາະ ນ້ອງລອຍ. ຢ່າ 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 ມາພີ້ ມາພີ້ ມາພີ້ເລັວ ມານີ້ ມານີ້. ໄດ້ຍິນສຽງເພງແລ້ວເພິ່ນຢາກເຕັ້ນແລ້ວເດ້. ເອົາແລ້ວ ບຸນເພັງລືມໄປ ມື້ນີ້ເປັນວັນຈັນເດ້ບຸນເພັງ. ວັນຈັນເດ້ ມື້ນີ້ວັນຈັນເດ້ ວັນຈັນໜ້າເທົ່ານັ້ນ. ໂອ້ ເຂົາຍັງທັນເປີດຮຽນ. ແມ່ນ. ເຂົາຍັງບໍ່ທັນເປີດສົກຮຽນໃໝ່ເພິ່ນນະ ເຂົາຍັງທັນເປີດພາກຮຽນສອງ ເພິ່ນພັກ ໜ້າຈະວັນຈັນໜ້າ ວັນຈັນໜ້າ. ເອີຍ ນ້ຳລາຍໃຜເດ ເອີຍ ນ້ຳລາຍໃຜເດ ເອີຍ ນ້ຳລາຍໃຜເດນີ້. ພໍ່ໄປໃສ? ໄປຊ່ອຍພໍ່ຊິແລ. ເອີ ໄປຊ່ອຍງານພໍ່ຊິແລ. ເຂົາຈ້າງບໍ່ ຫຼືຊ່ອຍຊື່ໆ? ຊ່ອຍຊື່ ບໍ່ໄດ້ຈ້າງ. ເອີ ຊ່ອຍຊື່ໆເນາະ. ໂຢ ຊ່ອຍຊື່ໆກໍເປັນເນາະ. ວ່າຊ່ອຍຊື່ໆ ເພິ່ນນະ ບໍ່ເມື່ອຍບໍ່ ຊ່ອຍຊື່ໆ? ເມື່ອຍ. ໂອ້ຍ ຊ່ອຍຊື່ໆ. ເອີ ບໍ່ໄດ້ຈ້າງ ບໍ່ໄດ້ຈ້າງຊ້ຳ ມັນຊິມີເງິນຊັ້ນ ມີແຕ່ເອົາແຮງໄປແລກ ເອົາແຮງໄປເຮັດອັນອື່ນ. ຫຍັງບຸນເພັງ ຊື້ກະເປົາແລ້ວບໍ່? ຂ້ອຍຍັງເຈັບຄໍ. ໂອ້ ເຈົ້າກໍເຈັບຄໍ. ເອີ ໂອເຄ ໂອເຄ ບຸນເພັງແຕ່ງໂຕພ້ອມຈະໄປໂຮງຮຽນແລ້ວເພິ່ນວ່າ ເພິ່ນໄດ໋ ໄປເພິ່ນ ອາບນ້ຳອາບໃນ. ໂອ້ ໃສ່ສ້ອຍຄໍງາມແທ້ ຄານມາພີ້ດູ ຄານມາພີ້. ເສື້ອກໍງາມໆ ສອງເອື້ອຍນ້ອງເພິ່ນ ພຸ້ນນະ ພຸ້ນນະ ແຂ່ງກັນເລີຍ. ຈົກອີຫຍັງ ກະທຶງ ກະທຶງສົ່ງມາວາງ ນີ້ ນີ້ເງິນເຈົ້າ ນີ້ ນີ້ເງິນ ຢູ່ໃສເງິນ 2000. ເອີ ຈົກ ເອົາໄວ້ນີ້ ມາເງິນເຈົ້າ. ບໍ່ ບ່າວບາງມາຫາບໍ່ຊັ້ນນີ້? ຮະ? ບ່າວບາງມາຫາ. ແມ່ນ ມາລະຍາມ. ຈົກອັນນີ້ ຈົກອັນນີ້ ຫາຈົກໂຕທີບເດີ ແມງງອດເພິ່ນຕອດໄດ໋. ນີ້ຢູ່ກະຕຸງເຈົ້າ. ນີ້ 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 ບໍ່ນະ ມາພີ້ບຸນມີ ບຸນມີ. ເອີ ບຸນເພັງໃສ່ເກີບ ໃສ່ເກີບໃນເຮືອນເລີຍເນາະ. ມັນບໍ່ຕອດດອກ ນ້ອຍໆເນາະ ບຸນເພັງ. ເອີ ຊິອັນຖາມ ບອກອ້າຍເກິ່ງແດ່ເດີວ່າ ມາດານນີ້ຊິໃຫ້ເຮັດແບບໄມ້ເດ້ ແບບໂຍກຫັ້ນເດ້ ເຄີຍເຫັນບໍ່? ບໍ່ເຫັນ. ເອົາ ແບບໄມ້ ເຮົາໃຊ້ໄມ້ແລ້ວເຮົາໂຍກເອົາ ໂຍກເອົາຫັ້ນເດ້. ບໍ່ເຄີຍເຫັນ. ຢູ່ບ້ານເຮົາບໍ່ຄ່ອຍມີດອກ ແຕ່ກ່ອນນະເຄີຍ. ມື້ນີ້ມັນອອກຈັກເວລາ. ຈ້າ ເອົາແຫຼະ ຄືຢູ່ໃກ້ແທ້ເຮີ້ຍ. ມັນອອກບໍ່ແຫ້ງ. ຢາກຟ້ອນຢ່າງດຽວເດ້ ຜູ້ເພິ່ນນະ ໄດ້ຍິນສຽງເພງເພິ່ນຢາກເຕັ້ນຢ່າງດຽວ. ນະ ມັນຢາກຫຼິ້ນຢ່າງດຽວ. ຟ້ອນ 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 ໃຫ້ເພິ່ນເຕັ້ນແດ່. ແນ່ ຖືກຫົວນ້ອງ ຖືກຕານ້ອງ. ບອກລາວເດີວ່າຊິໃຫ້ເຮັດແບບໂຍກ ຂ້ອຍຊິມາເຮັດຊ່ອຍ. ໂດຍ. ເອີ ເພິ່ນ ບອກແລ້ວຕອນນັ້ນ ຍັງໄປເປົ່າອີກຕົວນີ້. ເຮັດອີ່ຫຼີໄດ໋ບາດນີ້ ຂ້ອຍຊິມາຊ່ອຍດອກ. ຂາດຕົວໃດຂ້ອຍຊິຊື້ ເພິ່ນຊິໃຫ້ເອົາເງິນໃຫ້ໄປຊື້ ບໍ່ແມ່ນຂ້ອຍ ຂ້ອຍເປັນຜູ້ຊື້ ແຕ່ວ່າເງິນເພິ່ນ. ຮະ? ອີ່ຫຍັງ? ມື້ເຊົ້າບໍ່ ມື້ວານບໍ່ຊິເຮັດ? ມື້ອື່ນວ່າລະ. ມື້ອື່ນບໍ່ ວ່າຊິຖາມແບບນີ້ຊະ. ຄັນພ້ອມມື້ໃດກໍບອກຂ້ອຍ ມື້ອື່ນຂ້ອຍຊິມາຫາອີກນະ. ມື້ອື່ນຊິມາອີກ. ເອີ ແຕ່ວ່າບອກລາວໄວ້ວ່າໃຫ້ເຮັດແບບນັ້ນຢ່າງດຽວ ເພາະວ່າເພິ່ນຢາກໃຫ້ເຈົ້າສູບງ່າຍ. ຂ້ອຍຊິໄປຊື້ພວກນັອດພວກນີ້ ບັດເພິ່ນໂອນເງິນມາໃຫ້. ແມ່ນ. ເພິ່ນກໍຊິໃຫ້ອ້າຍເກິ່ງນຳຫັ້ນແຫຼະ ຖ້າລາວເຮັດໄດ້. ເຮັດແລ້ວ. ໂອ້ຍ ເຮັດແລ້ວເນາະ ຜູ້ຫຼັກຜູ້ໃຫຍ່ເພິ່ນບອກ. ມັນຍາກ ແບບນີ້ຫາມັນຍາກເນາະ. ນ້ຳບໍ່ຮອດ 3 ເມັດ 3 ເມັດຄູນ. ເອີ. ຂ້ອຍຍັງ ຂ້ອຍຕອບແລ້ວມື້ເຊົ້ານີ້ເນາະ ມັນເປັນ ເດືອນນັ້ນກໍທັງໃຫ້ນ້ຳຫັ້ນ ໄປມື້ອື່ນມາບໍ່? ເອີ ມາ ໄປໃສ່ໃໝ່. ເອີ. ມັນວ່າ ເອີ 3 ເມັດຄູນ ຂ້ອຍໃສ່ ບໍ່ໄດ້ໃສ່. ເອີ. ມາ ເຂົາບອກມາເດີ ມື້ອື່ນເດີ. ເອີ ເອີ. 3 ເມັດຄູນ ທາງໃນ. ໂອ້ ມັນເລິກນະ 3 ເມັດບໍ່? ແມ່ນ. ເອີ ບໍ່ແມ່ນຕິ 3 ເມັດ 3 ເມັດຕື້ນໆໄດ໋. 3 ເມັດ. 30 ບໍ່ຈັກ. ມື້ວານນີ້. ເອີ ຄັນ 30 ນັ້ນແຫຼະ ຄັນ 3 ເມັດນີ້ ໂອ້ ກໍຊິປະມານຫຼັງຄາເຮືອນເຈົ້າຫາດິນນີ້ໄດ້ ບໍ່ໄດ້ສູງເດ້ 30 ເມັດ. ດີແລ້ວບໍ່ ຜ່ອນວັນໄລຫັ້ນ? ຮະ? ຜ່ອນວັນໄລເຈົ້າມາຫາຫັ້ນ ມັນເວົ້າ ຄົນຍິງເວົ້າ ເວົ້າໄປເປັນຄັນເທື່ອນີ້. ເອີ ເປັນຄັນຢູ່ ຍັງເປັນຄັນ ຕົ້ມນ້ຳອາບຢູ່ ມື້ວານນີ້ເພິ່ນຕົ້ມກັນ. ອາບ. ເຂົາອາບເບິດຄອບຄົວ ເຂົາບໍ່ມີສະບູ ສະບູກໍບໍ່ໃຊ້ ໃຫ້ໃຊ້ກ້ອນດຽວບໍ່ໃຊ້ ເພິ່ນຢາກໃຊ້ເບິດຜູ້ລະກ້ອນ ຜູ້ລະກ້ອນ ເພິ່ນວ່າ. ມັນຕິດແຕ່ລູກເມຍມິກ. ມັນເປັນນ້ຳແລ້ວ. ແມ່ນ. ເພີ່ມລູກເມຍມິກຫັ້ນເຕັມໝົດເລີຍ. ອາຈາ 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 ກະດິກ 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 ກະດິກ. ໂອເຄ ໄປພີ່ນ້ອງ ມື້ນີ້ມາບອກນ້ອງລອຍຊື່ແຫຼະ ໃຫ້ບອກອ້າຍເກິ່ງວ່າມື້ອື່ນຊິມາຫາ ຊິເວົ້າກ່ຽວກັບໂຕໂຍກນັ້ນແຫຼະ. ຄັນຊິມີບັນຫາຈັ່ງໃດກໍພ້ອມກັນແກ້ແຫຼະພີ່ນ້ອງ. ບ່າວນ້ອງກະ ແກ້ໄດ້ ເອົາມືເອງກໍໄດ້. ເອີ ບ່າວນ້ອງກະຢາກຊ່ອຍເຕັມທີ່ແຫຼະ. ຫາກຂ້ອຍເຈັບຮອດທ້ອງ. ເຈັບແລ້ວເນາະ. ນ້ຳບໍ່ອອກ. ນ້ຳບໍ່ອອກ ມັນສູບຍາກຜູ້ຍິງ. ຂ້ອຍຕິດຕໍ່ກະອຶກໆຢູ່. ຊື້ຜັກບົວມາພັດລືມ. ປະຢູ່ໃສ? ຈັກເຂົາເອົາລົງຈາກລົດ ເພິ່ນບໍ່ເຫັນຊ້ຳ. ມື້ອື່ນຊິເອົາມາໃຫ້. ເອີ.